ຈັດກອງປະຊຸມໃຫຍ່ສະຫະພັນກຳມະບານເມືອງຄັ້ງທີ 6 ທີ່ຈະໄຂຂຶ້ນໃນທ້າຍເດືອນພຶດສະພາທີ່ຈະມາເຖິງນີ້ 100%. ຕາມການໃຫ້ສຳພາດຂອງທ່ານ ຄຳພອງ ໄຊທິບຸດ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງເຊໂປນ ລາຍງານຕໍ່ຜູ້ສື່ຂ່າວໃນຄ່ຳວັນທີ 26 ພຶດສະພານີ້ວ່າ ການກະກຽມກອງປະຊຸມໃຫຍ່ສະຫະພັນກຳມະບານເມືອງເຊໂປນຄັ້ງທີ 6 ທີ່ຈະໄຂຂຶ້ນໃນວັນທີ 30 ພຶດສະພາທີ່ຈະມາເຖິງນີ້ ປັດຈຸບັນແມ່ນມີຄວາມພ້ອມແລ້ວ 100% ໂດຍສະເພາະດ້ານເນື້ອໃນ, ພິທີການຕ່າງໆ ແລະ ອະນຸກຳມະການຂະບວນການ ແມ່ນໄດ້ເອົາໃຈໃສ່ຊີ້ນຳນຳພາຮາກຖານ, ໜ່ວຍ ແລະ ສະມາຊິກກຳມະບານທົ່ວເມືອງ ສ້າງຂະບວນການອອກແຮງງານລວມຕາມສະຖານທີ່ຕ່າງໆ ຕາມທາງເລກ 9 ທາງຂຶ້ນຫ້ອງວ່າການ ແລະ ສຳນັກງານຫ້ອງການຕ່າງໆ ໃນຂອບເຂດຄວາມຮັບຜິດຊອບຂອງຕົນ, ປະດັບປະດາຕິດທຸງຊາດ, ທຸງພັກ ແລະ ທຸງປິວ ໃຫ້ເປັນລະບຽບຮຽບຮ້ອຍ ແລະ ສະອາດຈົບງາມ. ນອກນັ້ນ, ອະນຸກຳມະການວັນນະຄະດີ ກໍໄດ້ມີການຝຶກແອບວັນນະຄະດີ ກະກຽມບົດຟ້ອນສະແດງຮັບໃຊ້ກອງປະຊຸມດັ່ງກ່າວ ແມ່ນມີຄວາມພ້ອມແລ້ວ 100%. ທົ່ວເມືອງເຊໂປນມີ 29 ຮາກຖານ 59 ໜ່ວຍ, ມີສະມາຊິກກຳມະບານທັງໝົດ 834 ສະຫາຍ, ຍິງ 423. ໃນນັ້ນແມ່ນໄດ້ປັບປຸງຮາກຖານໜ່ວຍສຳເລັດແລ້ວ 24 ຮາກຖານ, 45 ໜ່ວຍ ເທົ່າ 83% ແລະ ໄດ້ປະກາດເປັນເມືອງສອງດີຫ້າເປັນເຈົ້າໃນປີ 2014. ວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ທະນຸເຄາະ ແມ່ນມີສະມາຊິກທັງໝົດ 796 ຄົນ, ຍິງ 407, ຂະຫຍາຍຕື່ມ 134 ຄົນ, ຍິງ 104 ເທົ່າ 97.10%. ຕາມແຜນຜູ້ແທນສົມບູນເຂົ້າຮ່ວມກອງປະຊຸມມີ 89 ສະຫາຍ, ຍິງ 35, ແຂກຖືກເຊີນ 62 ສະຫາຍ, ເຊິ່ງນຳໃຊ້ງົບປະມານເຂົ້າກອງປະຊຸມປະມານ 38 ລ້ານກວ່າກີບ, ແຂວງປະກອບສ່ວນ 10 ລ້ານກວ່າກີບ. ເງິນດັ່ງກ່າວແມ່ນໄດ້ມາຈາກການລະດົມທຶນມາຈາກສະມາຊິກກຳມະບານທົ່ວເມືອງ ແລະ ພາກສ່ວນຫ້ອງການ, ບຸກຄົນ, ບໍລິສັດ, ຫ້າງຮ້ານປະກອບສ່ວນທຶນຮອນດັ່ງກ່າວ. ຊັ້ນຂ້າພະເຈົ້າກະໄດ້ນາມຕາງໜ້າສະຫະພັນກຳມະບານເມືອງເຊໂປນເນາະ, ຊື່ກະທ່ານ ຄຳພອງ ໄຊທິບຸດເນາະ, ໄດ້ນາມເປັນອັນປະທານສະຫະພັນກຳມະບານເມືອງນີ້ເນາະ. ຊັ້ນຂ້າພະເຈົ້າກະຊິໄດ້ເວົ້າໄລຍະໂດຍຫຍໍ້ຫັ້ນແຫຼະສູ່ຟັງເນາະ. ກະຊັ້ນສະມາຊິກກຳມະບານທັງໝົດໃນທົ່ວເມືອງເຮົານີ້ທັງໝົດນັ້ນມີຢູ່ 834 ສະຫາຍເນາະ ທັງໝົດຫັ້ນ ແລະ ແມ່ຍິງຫັ້ນກະ 443 ສະຫາຍເນາະ ແມ່ຍິງ ແລະ ຢູ່ໃນອັນຄະນະບໍລິຫານງານຂອງເຮົາທັງໝົດນີ້ກະຢູ່ໃນສະຫະພັນກຳມະບານມີຢູ່ 15 ສະຫາຍ. ປັດຈຸບັນນີ້ຍັງເຫຼືອແຕ່ 14 ສະຫາຍ ເພາະວ່າໜຶ່ງສະຫາຍໄດ້ຍ້າຍຂຶ້ນຢູ່ແຂວງເນາະ ໄປປະຈຳຢູ່ແຂວງຜູ້ໜຶ່ງເນາະ. ແຕ່ຍັງປັດຈຸບັນນີ້ກະຍັງແຕ່ 14 ສະຫາຍ, ຍິງສອງສະຫາຍ ຄະນະບໍລິຫານງານ. ແລະ ສຳລັບໃນອັນຫ້ອງການສະຫະພັນກຳມະບານນີ້ ມີພະນັກງານທັງໝົດມີຢູ່ແປດສະຫາຍເນາະ, ແມ່ຍິງສາມສະຫາຍເນາະ ສຳລັບຢູ່ໃນຫ້ອງການກຳມະບານນີ້. ແລະ ຢູ່ໃນນັ້ນມີສະມາຊິກກອງທຶນທັງໝົດເນາະ, ສະມາຊິກກອງທຶນນີ້ກະມີຢູ່ 796 ສະຫາຍຢູ່ນັ້ນເນາະ, 796 ສະຫາຍ. ແລ້ວກະມີອັນນັ້ນ ແມ່ຍິງ 407 ສະຫາຍ ສຳລັບສະມາຊິກກອງທຶນເນາະ. ອັນນັ້ນ ແລະ ຢູ່ໃນນັ້ນເນາະ ຢູ່ໃນບັນດາຮາກຖານຕ່າງໆນີ້ເນາະ ປັດຈຸບັນນີ້ເຮົາໄດ້ກະກຽມ ມັນກະໄດ້ລົງປັບປຸງບັນດາຮາກຖານນີ້. ໃນທັງໝົດຮາກຖານເຮົານີ້ມີຢູ່ 29 ຮາກຖານເນາະ, ມີຢູ່ 59 ໜ່ວຍທັງໝົດ. ຢູ່ໃນນັ້ນນີ້ໄດ້ຂະຫຍາຍໃໝ່ຫັ້ນມີສີ່ເນາະ ສີ່ຮາກຖານ ແລະ ມາໃນປັດຈຸບັນນີ້ເຮົາໄດ້ປັບປຸງໄປແລ້ວ 24 ຮາກຖານເນາະ. ຢູ່ໃນ 24 ຮາກຖານນັ້ນ ມັນກະໄດ້ອັນນັ້ນ ທັງໝົດຢູ່ຫັ້ນກະມີຢູ່ 83% ແລ້ວຢູ່ຫັ້ນເນາະ, ມັນກະກາຍໄປແລ້ວເນາະ. ແລະ ມີ 45 ໜ່ວຍເນາະ ໄດ້ປັບປຸງໄປແລ້ວ ກະມີຢູ່ 76% ເນາະ. ບາດນີ້ສຳລັບອັນນັ້ນ ວຽກງານອັນນັ້ນ ປັບປຸງນີ້ເນາະ ມາຮອດປັດຈຸບັນນີ້ກະຖືວ່າສຳເລັດຫຼາຍຫັ້ນແຫຼະໄປ. ຕົວຍັງຫ້າຮາກຖານນັ້ນ ໝາຍຄວາມວ່າຍັງບໍ່ຮອດວາລະເນາະ, ແຕ່ເຮົາກະໂຈະໄວ້ ບໍ່ຮອດວາລະ ເພາະວ່າມັນຂະຫຍາຍໃໝ່ແດ່ ບາງອັນ ບາງໜ່ວຍກະຂະຫຍາຍໃໝ່ ບາງອັນກະປັບປຸງຕາມຫຼັງທີ່ຍັງບໍ່ທັນຮອດວາລະ ເຮົາຍັງບໍ່ໄດ້ປັບປຸງເນາະ ເພາະວ່າຢູ່ໃນຫ້າຮາກຖານນັ້ນ ເງື່ອນໄຂມັນແນວນັ້ນເນາະ. ມາຮອດປັດຈຸບັນນີ້ ໃນໄລຍະກະກຽມນີ້ ອະນຸກຳມະການເນື້ອໃນນີ້ເນາະ ພວກເຮົາກະໄດ້ເຮັດປະຊຸມໃນຄະນະບໍລິຫານງານຂອງພວກເຮົາໃນເບື້ອງຕົ້ນ ຂັ້ນຕົ້ນຫັ້ນນະ. ຫຼັງຈາກປະຊຸມກັນແລ້ວເນາະ ກະວາງແຜນຄາດຄະເນດ້ານງົບປະມານໂລດ ກ່ອນອື່ນເນາະ, ກ່ອນອື່ນແມ່ນດ້ານງົບປະມານ ໄດ້ວາງຄາດຄະເນກັນ ຈະເອົາງົບມາຈາກໃສ ຢູ່ໃສ ຊິປຸກລະດົມແນວໃດ ມາເປັນເອກະພາບກັນແລ້ວຢູ່ໃນຄະນະບໍລິຫານງານ ແລ້ວກະຈັ່ງເຮັດແຜນ ເຮັດແຜນນີ້ ຕົກຢູ່ໃນແຜນນີ້ ມີຢູ່ 18,843,000 ໝົດຢູ່ໃນງົບປະມານຮັບໃຊ້ກອງປະຊຸມນີ້ ແລະ ຢູ່ໃນນີ້ ເຮົາໄດ້ຕົກລົງເອກະພາບ ປຸກລະດົມນຳສະມາຊິກກຳມະບານຕາມຮາກຖານ ແລະ ກະຕາມຫ້າງຮ້ານບຸກຄົນ ບໍລິສັດອື່ນໆນັ້ນແຫຼະ ໃນທົ່ວເມືອງເຊໂປນນີ້ ໄດ້ມີການປະກອບສ່ວນຕ່າງໆ ໄດ້ຈາກໄດ້ແຜນແລ້ວ ແລ້ວກໍນຳສະເໜີຂັ້ນເທິງ ທ່ານເຈົ້າເມືອງໂດຍສະເພາະເນາະ ທາງຄະນະປະຈຳເພິ່ນ. ນອກຈາກນັ້ນກໍເຮົາກໍໄດ້ຕົກລົງແຕ່ງຕັ້ງ ອອກຂໍ້ແຕ່ງຕັ້ງຂອງທ່ານເຈົ້າເມືອງຫັ້ນແຫຼະເນາະ ອະນຸກຳມະການຮັບຜິດຊອບຕ່າງໆເນາະ ເຊັ່ນວ່າ ອະນຸກຳມະການເນື້ອໃນ, ອະນຸກຳມະການເສດຖະກິດ, ອະນຸກຳມະການຮັບແຂກ, ອະນຸກຳມະການຈັດຕັ້ງ ອັນນັ້ນເຮັດ ອັນນັ້ນປະດັບປະດາບໍ ທັງຂະບວນການອື່ນໆນັ້ນແຫຼະ ວັນນະຄະດີຕ່າງໆເນາະ ເຮົາແຕ່ງຕັ້ງອະນຸກຳມະການ ພາຍຫຼັງສຳເລັດແລ້ວ ແຕ່ງຕັ້ງເນາະ ກໍໄດ້ປະກາດເນາະ ປະກາດໃຫ້ອະນຸກຳມະການທີ່ໄດ້ແຕ່ງຕັ້ງຫັ້ນ ລົງເຄື່ອນໄຫວເຮັດຕາມພາລະໜ້າທີ່ຂອງໃຜຂອງລາວຫັ້ນແຫຼະເນາະ ຕາມໃຜຖືກຂະແໜງໃດກໍເຮັດຂະແໜງນັ້ນ ຂະແໜງເສດຖະກິດບໍ ຮັບຜິດຊອບເສດຖະກິດກໍໄດ້ເຮັດບັດແຜ່ລະດົມ ປຸກລະດົມເສດຖະກິດ ພວກຂະບວນການກໍອອກແຮງງານຕາມອັນນັ້ນ ສະຖານທີ່ຕົນເອງຮັບຜິດຊອບຫັ້ນແຫຼະເນາະ ເຊັ່ນ ອອກເຮັດຕາມອັນທາງທີ່ວ່າເປັນອັນຕາມຫ້ອງການບໍ ຫຼືວ່າຕາມສະຖານທີ່ສຳຄັນຕ່າງໆໄປ ວ່ານັ້ນໄປ ພວກອະນຸກຳມະການເສດຖະກິດນັ້ນ ແລ້ວກະພວກສະແດງສິລະປະວັນນະຄະດີກໍເຮັດໜ້າທີ່ຕາມທີ່ໄດ້ມີການມອບໝາຍຕົກລົງກັນນະເນາະ ສຳລັບອະນຸກຳມະການ. ແລ້ວບັດນີ້ດ້ານອັນນັ້ນ ອະນຸກຳມະການອັນນັ້ນບຸກຄະລາກອນເນາະ ໄດ້ກໍຈັດຫາຜູ້ທີ່ມາສະໝັກລາຍຊື່ເປົ້າໝາຍຫັ້ນນະ ປັດຈຸບັນນີ້ກໍໄດ້ 100 ຫັ້ນແຫຼະເນາະ ຖືວ່າສະເໜີຄະນະປະຈຳໄດ້ຕົກລົງແລ້ວ ມີຢູ່ 21 ສະຫາຍ ຢູ່ໃນ 21 ສະຫາຍຫັ້ນ ກໍໄດ້ປ້ອນເອົາຫັ້ນກໍຢູ່ໃນອັນ 17 ສະຫາຍເນາະ ຖືວ່າປະສີ່ສະຫາຍ ແລະ ນອກຈາກນັ້ນອີກ ພວກເຮົາກໍໄດ້ກະກຽມອີກ ຕົກລົງເອົາອັນນັ້ນ ຜູ້ແທນສົມບູນເນາະ ຕົກລົງເອົາແຕ່ລະຮາກຖານນັ້ນເຂົ້າມາຮ່ວມກອງປະຊຸມນີ້ເນາະ ຈຳນວນທັງໝົດມີຢູ່ 89 ສະຫາຍ ແມ່ຍິງ 35 ສະຫາຍເນາະ ເຂົ້າມາເປັນຜູ້ແທນສົມບູນ. ນອກຈາກນັ້ນກໍເປົ້າໝາຍເຊີນແຂກເຂົ້າມາຮ່ວມ ກໍມີຢູ່ 62 ທ່ານພຸ້ນແຫຼະເຂົ້າມາຮ່ວມໃນຫັ້ນເນາະ ແລະ ນອກຈາກນັ້ນອີກເນາະ ພວກເຮົາກໍໄດ້ ປັດຈຸບັນນີ້ກໍຖືວ່າຊິໄດ້ 100 ແລ້ວ ເກືອບ 100 ແລ້ວ ປະມານ 99 ເປີເຊັນແລ້ວນະ ມີແຕ່ກຽມຊິເປີດໃນວັນທີ 30 ເດືອນພຶດສະພານີ້ ປີ 2017 ນີ້ແຫຼະເນາະ ເຮົາກໍກຽມມາຮອດນີ້ແລ້ວນະເນາະ ມີແຕ່ເທົ່ານັ້ນ ຂ້າພະເຈົ້າຢາກເວົ້າສູ່ບັນດາທ່ານຮັບຊາບເນາະ ເທົ່ານັ້ນ ຂ້າພະເຈົ້າຢາກວ່າມາຮອດນີ້ເນາະ ຂ້າພະເຈົ້າກໍໄດ້ລາຍງານໂດຍຫຍໍ້ວ່າສ່ຳນັ້ນເນາະ ບັນດາແຂກ ບັນດາທ່ານ ບັນດາສະຫາຍ ຊົນຊາວຜູ້ອອກແຮງງານບັນດາເຜົ່າໃນທົ່ວເມືອງເຊໂປນນີ້ເນາະ ມີຫຍັງກໍໃຫ້ຕິດຕາມເນາະ ຕິດຕາມ ແລ້ວກໍມີທຶນຮອນຫຍັງກໍຢາກປະກອບກໍມາປະກອບໄດ້ ມີຫຍັງບັນດາບໍລິສັດຫ້າງຮ້ານ ຊາວຜູ້ອອກແຮງງານຕ່າງໆເນາະ ບໍລິສັດອື່ນໆເນາະ ຂ້າພະເຈົ້າຍັງລໍຮັບຢູ່ດຽວນີ້ ປັດຈຸບັນນີ້ເນາະ. ແຕ່ວ່າແນວໃດກໍແນວວັນທີ 30 ນີ້ແມ່ນໄດ້ເປີດແທ້ເນາະ ກອງປະຊຸມຂອງກຳມະບານເຮົາ. ຊັ້ນມາຮອດນີ້ ທ້າຍສຸດນີ້ກໍຂໍໃຫ້ໃຊ້ພາບັນດາທ່ານ ບັນດາສະຫາຍ ບັນດາແຂກທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງເນາະ. ຂໍຂອບໃຈເນາະ.